ຄລິກໃສ່ Machine ຕົວນີ້ ເຮົາໄປເລືອກເອົາ Custom Machines ຕົວນີ້ເນາະ. ແປວ່າເຮົາຕິດບັນຫາຢູ່ບ່ອນວ່າ ອັນນີ້ເປັນເລກ 1 ເລກ 1 ໝົດ ແລ້ວກໍທາງທ້າຍນີ້ມັນຈະມີຫຍັງຄ້າຍໆຄືວົງຢືມຢູ່ນີ້ເນາະ. ຄວາມໝາຍແມ່ນຫຍັງເນາະ? ຄວາມໝາຍກໍຄືຫົວໜ່ວຍເປັນນິ້ວເນາະ. Custom Machine ນີ້ຫົວໜ່ວຍຈະເປັນຊັງຕີແມັດແລ້ວ. ອັນນີ້ເຮົາກໍສາມາດໃຊ້ຕົວເລກຕາມທີ່ສະຖາບັນກຳນົດ ຫຼືວ່າຕາມທີ່ທາງລັດຖະການກຳນົດເລີຍເນາະ. ອັນນີ້ເຮົາກໍ ຫຼືວ່າຕາມທີ່ເຮົາມັກ. ສະບາຍດີ ພົບກັບຂ້າພະເຈົ້າ ໄມສົ່ງ ຕົງນາມະວົງ ໃນຊ່ອງໄມສົ່ງໂຄດຊິງ. ພົບກັນໃນມື້ນີ້ ພວກເຮົາຈະມາຮຽນຮູ້ເລື່ອງການຕັ້ງໜ້າເຈ້ຍໃນ Microsoft Word. ຖ້າທ່ານແມ່ນຜູ້ໜຶ່ງທີ່ຍັງມີບັນຫາຂ້ອງຄາໃຈເລື່ອງການຕັ້ງໜ້າເຈ້ຍໃນ Microsoft Word, ຂ້າພະເຈົ້າຂໍໃຫ້ທ່ານຊ່ວຍເບິ່ງຄລິບນີ້ຈົນຈົບ. ຮັບປະກັນວ່າທ່ານຈະບໍ່ມີບັນຫາເລື່ອງການຕັ້ງໜ້າເຈ້ຍໃນ Microsoft Word ອີກຕໍ່ໄປເນາະ. ອັນນີ້ເຮົາສັງເກດເບິ່ງ Microsoft Word ຂອງຂ້າພະເຈົ້ານີ້ ຍັງບໍ່ທັນມີ Ruler ຫຼືວ່າບັນທັດວັດຢູ່ເທິງນີ້ເລີຍເນາະ. ທຳອິດເຮົາຕ້ອງໄປເພີ່ມບັນທັດວັດກ່ອນເນາະ. ເຮົາຈະຢູ່ Home ຢູ່ຫຍັງກໍໄດ້ເນາະ ແລ້ວເຮົາກໍຕ້ອງໄປຄລິກໃສ່ View ນີ້ເນາະ ແລ້ວເຮົາກໍໄປຕິກໃສ່ Box Ruler ຕົວນີ້ ຕິກໃສ່ເນາະ ມັນກໍຈະອອກ Ruler ຕົວນີ້ອອກມາໃຫ້ເຮົາ. Ruler ຕົວນີ້ມີຈຸດດີຢູ່ບ່ອນວ່າ ເຮົາສາມາດເຫັນວ່າຕົວໜັງສືເຮົາເລີ່ມຕົ້ນຈາກໃສ ແລ້ວກໍໄປສິ້ນສຸດຢູ່ໃສເນາະ ແລະ ເຮົາສາມາດດຶງໄດ້ເນາະ ເຂດນ້ອຍລົງ ຫຼື ໃຫຍ່ຂຶ້ນເນາະ. ແຕ່ວ່າລະວັງເນາະ ລະວັງຢູ່ບ່ອນວ່າເຮົາໄປດຶງ ມັນຈະເຮັດໃຫ້ໜ້າເຈ້ຍ ຫຼືວ່າຂອບເຂດ ເຂົາເອີ້ນວ່າຂອບເທິງຂອບລຸ່ມ ຂອບຊ້າຍຂອບຂວາຂອງເຮົາພ້ຽນໄດ້ເນາະ. ເພາະອັນນີ້ມັນຈະມີທັງເທິງລຸ່ມເລີຍເນາະ ເທິງລຸ່ມກໍມີເນາະ ມັນຈະມີໃຫ້ດຶງໝົດເລີຍ. ສະນັ້ນເຮົາຕ້ອງຮູ້ປະໂຫຍດຂອງມັນ ແລະ ຕ້ອງຮູ້ໂທດຂອງມັນເນາະ Ruler ຕົວນີ້ນະ. ທຳອິດເຮົາຕິກໃສ່ Ruler ນີ້ ແລ້ວເຮົາຕ້ອງໄປຕັ້ງໜ້າເຈ້ຍ. ຫຼັງຈາກເຮົາຕັ້ງໜ້າເຈ້ຍໝົດແລ້ວ ຫ້າມໄປດຶງພວກນີ້ເນາະ. ຖ້າເຮົາໄປດຶງພວກນີ້ ໜ້າເຈ້ຍຂອງເຮົາຈະຜິດພາດໄປເນາະ. ຕໍ່ໄປເຮົາກໍຈະໄປເບິ່ງຂະໜາດຂອງເຈ້ຍເນາະ ກໍຄືໄປຄລິກທີ່ Layout ຕົວນີ້ ແລ້ວໄປ Size ເນາະ Size ຄລິກໃສ່. ທຳອິດເຈ້ຍທີ່ມາ Microsoft Word ທີ່ມາໃໝ່ໆເນາະ ມັນຈະຢູ່ທີ່ Letters ຕົວນີ້ເນາະ. ເຮົາຕ້ອງໄປເລືອກເອົາ ຖ້າວ່າປົກກະຕິເຮົາຈະເຮັດເອກະສານຕ້ອງເປັນ A4 ແມ່ນບໍ່? ເຮົາເລືອກໄດ້ເລີຍ. ແຕ່ວ່າເຮົາເລືອກຕົວນີ້ ເຮົາຈະໄດ້ເລືອກທຸກຄັ້ງ ເພາະວ່າຕົວທີ່ເປັນຄ່າເລີ່ມຕົ້ນ ຫຼືວ່າ Default ຂອງມັນຍັງເປັນ Letter ຢູ່ເນາະ. ເຮົາຕ້ອງໄປທີ່ More Paper Size ນີ້ເນາະ ແລ້ວເຮົາກໍໄປເລືອກເອົາຕົວນີ້ເລີຍ ເລືອກເອົາໃຫ້ A4 ເນາະ ເຮົາເລືອກ A4 ແລ້ວເຮົາໄປກົດໃສ່ນີ້ເນາະ Set as Default ນີ້ເນາະ ເພື່ອຕັ້ງເປັນຄ່າເລີ່ມຕົ້ນ. ເທື່ອໜ້າເຮົາບໍ່ຈຳເປັນຕ້ອງມາເລືອກອີກເນາະ ມັນກໍຈະເປັນ A4 ໃຫ້ເຮົາເລີຍເນາະ. ແຕ່ວ່າເຮົາກໍບໍ່ປະໝາດມັນເນາະ ເຮົາກໍມາໄປກວດເບິ່ງນຳໄດ້ເນາະ. ກົດໃສ່ເລີຍເນາະ Set as Default ກົດ Yes. ບາດນີ້ເຈ້ຍເຮົາກໍເປັນ A4 ເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍໄປເບິ່ງລວງຂອງເຈ້ຍເນາະ. ຖ້າວ່າເປັນເຈ້ຍລວງຕັ້ງ ຫຼື ລວງນອນ ເຮົາໄປເບິ່ງຢູ່ນີ້ເນາະ. ຖ້າວ່າຕົວທີ່ເທິງນີ້ມັນຈະເປັນລວງຕັ້ງເນາະ ລຸ່ມນີ້ຈະເປັນລວງນອນ. ຂຶ້ນກັບວ່າເຮົາຢາກເຮັດເອກະສານເປັນລວງຕັ້ງ ຫຼື ລວງນອນເນາະ ເຮົາກໍໄປປ່ຽນຢູ່ນີ້. ຫຼັງຈາກນັ້ນເນາະ ຈະໄປເຖິງຂັ້ນຕອນການຕັ້ງຂອບເທິງ ຂອບລຸ່ມ ຂອບຊ້າຍ ຂອບຂວາ ໃນໜ້າເຈ້ຍຕົວນີ້ເນາະ. ເຮົາໄປຄລິກໃສ່ Margins ນີ້ເນາະ ໄປຄລິກໃສ່ Margins ຕົວນີ້ ເຮົາໄປເລືອກເອົາ Custom Margins ຕົວນີ້ເນາະ. ແຕ່ວ່າເຮົາຕິດບັນຫາຢູ່ບ່ອນວ່າ ອັນນີ້ເປັນເລກ 1 ເລກ 1 ໝົດ ແລ້ວກໍທາງທ້າຍນີ້ມັນຈະມີຫຍັງຄ້າຍໆຄືວົງຢືມຢູ່ນີ້ເນາະ. ຄວາມໝາຍແມ່ນຫຍັງເນາະ? ຄວາມໝາຍກໍຄືຫົວໜ່ວຍເປັນນິ້ວເນາະ ຫຼືວ່າເປັນ inches ນັ້ນເອງເນາະ. ຊຶ່ງ 1 ນິ້ວຈະເທົ່າກັບ 2.54 ຊັງຕີແມັດ. ຖ້າວ່າເຮົາຢາກໄດ້ 2 ຊັງຕີແມັດ ເຮົາປ່ຽນຫົວໜ່ວຍເອົາກໍໄດ້ເນາະ. ເຮົາສາມາດ convert ແລ້ວກໍມາໃສ່ນີ້ກໍໄດ້ຄືກັນ ແຕ່ວ່າມັນບໍ່ສະດວກເຮົາ ເຮົາຢາກປ່ຽນໃຫ້ມັນເປັນຊັງຕີແມັດ ຕົວນີ້ເນາະ. ເຮົາຈະປ່ຽນແນວໃດເນາະ? ເຮົາກໍໄປ ອັນນີ້ເຮົາກົດໂອເຄ ຫຼືວ່າເຮົາກົດຫຍັງກໍໄດ້ກ່ອນເນາະ ອອກໄປກ່ອນເນາະ. ເຮົາໄປທີ່ນີ້ File ແລ້ວເຮົາໄປຕໍ່ຢູ່ໃສ Options ເນາະ Option ແລ້ວເຮົາໄປເລືອກ Advanced ເລື່ອນລົງໄປຢູ່ກາງໆເນາະ, ກາງໆໜ້ອຍໜຶ່ງ ມັນຈະມີຫົວໜ່ວຍຂອງມັນເນາະ ໃຫ້ເຮົາເລືອກອັນນີ້ເນາະ. ເບິ່ງຕົວນີ້ເດີ ສັງເກດຕົວນີ້ຢູ່ກາງໆໜ້ອຍໜຶ່ງ Show measurements in units of ເນາະ, ມັນວ່າສະແດງຫົວໜ່ວຍເປັນຫຍັງເນາະ. ເຮົາກໍ ມັນວ່າຢູ່ນີ້ ມັນຂຽນວ່າ inches ເນາະ, ເຮົາໄປເລືອກເອົາເລີຍ centimeters ເນາະ. ເລືອກເອົາແລ້ວເຮົາກົດຫຍັງ? ໂອເຄເລີຍເນາະ. ຫຼັງຈາກນັ້ນເຮົາກໍໄປຕັ້ງໜ້າເຈ້ຍຂອງເຮົາເລີຍເນາະ, ໜ້າເຈ້ຍຢູ່ນີ້ເນາະ Custom Machine. ອັນນີ້ຫົວໜ່ວຍຈະເປັນຊັງຕີແມັດແລ້ວ. ອັນນີ້ເຮົາກໍສາມາດໃສ່ຕົວເລກຕາມທີ່ສະຖາບັນກຳນົດ ຫຼືວ່າຕາມທີ່ທາງລັດຖະການກຳນົດເລີຍເນາະ. ອັນນີ້ເຮົາກໍ ຫຼືວ່າຕາມທີ່ເຮົາມັກວ່າຊັ້ນຊະ. ອັນນີ້ເຮົາໃສ່ໄດ້ເລີຍເນາະ, ສົມມຸດວ່າ 2 ປົກກະຕິຈະເປັນ 2 ເນາະ ເອກະສານທາງລັດຖະການ. ອັນນີ້ເຮົາເບິ່ງໜ້າເຈ້ຍຕົວນີ້ກ່ອນເດີ. ອັນນີ້ເທິງ ລຸ່ມເນາະ, ຊ້າຍກໍຈະເປັນເບື້ອງນີ້ເນາະ, ຂວາເບື້ອງນີ້ເນາະ. ອັນນີ້ top ກໍຄືເທິງ 2 bottom ກໍຄືລຸ່ມ ກໍ 2 ຊັງຕີແມັດເນາະ. ບາດນີ້ເຮົາມາເບິ່ງ right right ກໍຄືເບື້ອງຂວາ, ເບື້ອງຂວາຈະເປັນເບື້ອງນີ້ເນາະ, ເບື້ອງນີ້ກໍ 2 ຊັງຕີແມັດເໝືອນກັນ. ສ່ວນເບື້ອງ left left ຕົວນີ້ເນາະ, ປົກກະຕິເອກະສານທາງລັດຖະການເພິ່ນຈະໃຫ້ໃສ່ 3 ຊັງຕີແມັດ. 3 ຊັງຕີແມັດ ເປັນຫຍັງຕ້ອງໃສ່ 3 ຊັງຕີແມັດ? ເພາະວ່າເພິ່ນຊິເຈາະຮູຢູ່ນີ້ ຫຼືວ່າເພິ່ນຊິໜີບກາລະເຟີຢູ່ເບື້ອງນີ້ເນາະ, ຕ້ອງມີບ່ອນໃຫ້ເພິ່ນໜີບຢູ່ນີ້ເນາະ. ສະນັ້ນເພິ່ນໃສ່ 3 ຫຼືວ່າບາງຄົນອາດຈະໃສ່ຢູ່ນີ້ເປັນ 2 ແລ້ວຢູ່ລຸ່ມນີ້ເນາະ gutter gutter ນີ້ກໍຄືອາດຈະຕ້ອງເລືອກຕົວນີ້ນະ, gutter ນີ້ເປັນເບື້ອງຊ້າຍເນາະ, ແລ້ວ gutter ນີ້ເຮົາຕ້ອງໃສ່ເປັນເລກ 1 ໝາຍຄວາມວ່າ 1 ບວກ 2 ເປັນ 3 ກໍໄດ້ເນາະ, ຫຼືວ່າຖ້າຢາກໃຫ້ງ່າຍເລີຍເນາະ ກໍຄືໃສ່ຢູ່ເທິງນີ້ 3 ຄັ້ງດຽວຈົບເລີຍເນາະ. ບາດນີ້ເຮົາເຊັດໄດ້ແລ້ວເນາະ, ເຮົາຢາກໃຫ້ເຊັດຄັ້ງດຽວ ແລ້ວເທື່ອໜ້າກໍບໍ່ຈຳເປັນຕ້ອງຫຍຸ້ງຍາກມາປ່ຽນອີກເນາະ, ເຮົາກໍກົດໃສ່ບ່ອນເກົ່ານີ້ ກໍຄື Set as default ກົດໃສ່ເລີຍເນາະ. ມັນຈະຖາມຄືເກົ່າວ່າ ເຈົ້າຕ້ອງການໃຫ້ຄ່າທີ່ເຈົ້າປ່ຽນໃໝ່ຕ່າງໆນີ້ເປັນຄ່າເລີ່ມຕົ້ນເລີຍບໍ່? ເຮົາຕອບ yes ເນາະ. ບາດນີ້ກໍຄືເຮົາໄດ້ແລ້ວເນາະ, ການຕັ້ງໜ້າເຈ້ຍຂອງເຮົາຖືກຕ້ອງໝົດແລ້ວ, ແຕ່ວ່າເຮົາຍັງບໍ່ທັນເຫັນ ເຂົາເອີ້ນວ່າ text boundary ຫຼືວ່າຂອບເຂດຂອງຕົວໜັງສືວ່າໄປໃສຮອດໃສ ແລ້ວສິ້ນສຸດຢູ່ໃສເນາະ. ແຕ່ວ່າເຮົາສັງເກດຢູ່ນີ້ກໍໄດ້ເນາະ, ກໍຄືຈະເລີ່ມຢູ່ນີ້ ແລ້ວກໍໄປສິ້ນສຸດໃສ່ ruler ຂອງເຮົາຕົວນີ້. ແຕ່ວ່າເພື່ອໃຫ້ມັນສະດວກ ແລະ ເບິ່ງງ່າຍຫັ້ນ ເຮົາກໍສາມາດໄປເພີ່ມອັນຂອບເຂດຂອງຕົວໜັງສືໄດ້ນະ, ກໍຄືເຮົາໄປ File ແລ້ວເຮົາກໍໄປເລືອກທີ່ Options ເລືອກຄຳວ່າ Advanced ກ່ອນເນາະ. ເຮົາເລືອກລົງກາງໆໜ້ອຍໜຶ່ງເດີ, ກາງໆໜ້ອຍໜຶ່ງ ມັນຈະມີຄຳວ່າ Show Text Boundary ເນາະ, ໄປຕິກໃສ່ box ຕົວນີ້ເລີຍ ແລ້ວກົດໂອເຄເນາະ, ມັນກໍຈະໄດ້ປະມານນີ້. ສະນັ້ນເຮົາກໍສາມາດພິມໄດ້ແລ້ວເນາະ, ໄດ້ປົກກະຕິແລ້ວ. ເຮົາກໍລົງແຖວໄດ້ ຕົວຢ່າງໄດ້ມາແລ້ວເນາະ. ອັນນີ້ເປັນການຕັ້ງໜ້າເຈ້ຍໃນ Microsoft Word. ເຊິ່ງທ່ານໃດທີ່ຍັງມີຂໍ້ຂ້ອງໃຈ ກໍຄອມເມັນເຂົ້າມາເນາະ ຫຼືວ່າ inbox ເຂົ້າມາຫາຂ້າພະເຈົ້າ, ຂ້າພະເຈົ້າຈະອະທິບາຍຕື່ມໃສ່. ສຳລັບທ່ານໃດທີ່ສົນໃຈເລື່ອງອື່ນໆເນາະ, ກໍຄືເລື່ອງ ບໍ່ວ່າຈະເປັນເລື່ອງໃດໃນ Microsoft Word, Excel, PowerPoint, Outlook ຕ່າງໆນີ້ເນາະ, ກໍຄອມເມັນໃຕ້ຄລິບເລີຍເນາະ, ຂ້າພະເຈົ້າຈະຍິນດີໄປເຮັດ ໄປຊອກຫາມາໃຫ້ເນາະ. ຂໍຕິດຕາມຊ່ອງຂ້າພະເຈົ້າ ໄມຊົງ Coaching ແລ້ວກໍກົດໄລກົດແຊໃຫ້ແດ່ເນາະ ຖ້າທ່ານຄິດວ່າເປັນປະໂຫຍດ ແລ້ວກໍທ່ານຢາກໃຫ້ກຳລັງໃຈຂ້າພະເຈົ້າເນາະ, ກໍຂໍຂອບໃຈຫຼາຍ.